ກໍຄືເລີຍວ່າມາໃສ່ບາດນະ. ໄປ ໂອ້ຍ ເສັດລຽບຮ້ອຍພີ່ນ້ອງ ເສັດລຽບຮ້ອຍນີ້ ນີ້ ເສັດບັງກອງດອງ ພີ່ນ້ອງເອີຍ ນີ້ ກັບເຫຼັກເຮົາໄດ້ຜົນນີ້ ເສັດບັງກອງດອງແລ້ວນີ້ ພີ່ນ້ອງ. ໂອ້ ພໍດີ ມົດກໍມາກິນພີ່ນ້ອງເອີຍ ນີ້ ຕັບສົບເລີຍພີ່ນ້ອງເອີຍ. ແມ່ນ ໝານໆ ຊ້ຳບາດນີ້ນະ. ອາຈານຂໍອະນຸຍາດໃສ່ໄປກໍໄດ້ນະ ຈະໃສ່ໄປນະ ໃສ່ລຽບໆ ຕາມລຽບຄອງນີ້ນະ ລຽບຄອງຫຼັງຟາມໝູເດີນີ້. ຟັງແມ່ ສຽງໝູຮ້ອງອາກໆໆໆ ພີ່ນ້ອງເອີຍ. ຈະໃສ່ໄປລຽບໆ ນີ້ແຫຼະເດີພີ່ນ້ອງເດີ 17 ຫຼັງຄືເກົ່າເດີພີ່ນ້ອງ. ໃສ່ແລ້ວກໍມື້ໜຶ່ງຈັ່ງຈະພາຢາມອີກບາດໜຶ່ງເນາະ. ມາແລ້ວ ດັກນົກຟາມໝູພີ່ນ້ອງເອີຍ ດັກນົກຢູ່ຟາມໝູ ນີ້ ນີ້ ພີ່ນ້ອງ. ໂອ້ຍ ແຕ່ວ່າເສຍດາຍມີມົດນະພີ່ນ້ອງ. ແຕ້ມສອງ ເກັບ ເກັບ ເກັບ. ແຕ້ມທີສາມມາແລ້ວ ແຕ້ມທີສາມ ກັບເຫຼັກດັກນົກຟາມໝູພີ່ນ້ອງ. ນີ້ ເສັດຮຽບຮ້ອຍ ແຕ່ວ່ານົກ ໂອ້ ມີມົດຕອມໄວ້ພີ່ນ້ອງເອີຍ ມົດນະ ຫາກະໃສ່ເດ້ ຫາກະໃສ່ແຕ່ມົດນະ. ໂອ້ ພີ່ນ້ອງ ນະ. ນີ້ ຫຼັງສຸດທ້າຍເຮົາ ຄິດວ່າບໍ່ໝານເທົ່າໃດ ເກັບນີ້ ນີ້ ນົກທະໂລຫົວຂາວພີ່ນ້ອງເອີຍ ນີ້ ແມ່ນ ຫາກະໃສ່ປະມານ 30 ນາທີນີ້ແຫຼະ ໄດ້ສີ່ແຕ້ມແລ້ວພີ່ນ້ອງເອີຍ. ສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ວັນນີ້ອອກມາໃສ່ກັບນົກນີ້ ກັບນົກມາໃສ່ອັນນັ້ນ ແບບວ່າຫຼັງຊີພີຟາມໝູພີ່ນ້ອງເອີຍ. ນີ້ ແຖວນີ້ເນາະ ນີ້ ແຖວນີ້ແມ່ນໝົດພີ່ນ້ອງ. ແຖວນີ້ເປັນຫຼັງຊີພີໝົດພີ່ນ້ອງ ນີ້ ແມ່ນໝົດເນາະ. ວ່າແຕ່ຈະໃສ່ລຽບໆ ແບບວ່າອັນນີ້ ໄປ ໃສ່ກັບເຫຼັກເດີມື້ນີ້ ກັບເຫຼັກ ເອົາກັບເຫຼັກມາເສຍ. ຟັງສຽງນົກມັນກໍຮ້ອງກະຈົ່ງຈິງໆ ນີ້ ມີສວນມັນຫຼາຍເນາະ. ຊອກໃສ່ລຽບຄອງນີ້ຊື່ນະ ລຽບຕາມຄອງນີ້ ໃສ່ກັບເຫຼັກຊື່ ຊື່ແບບເທື່ອກໍບໍ່ຮູ້ລະ. ໄປ ອາຈານຂໍອະນຸຍາດໃສ່ໄປກໍໄດ້ນະ ຈະໃສ່ໄປນະ ໃສ່ລຽບໆ ຕາມລຽບຄອງນີ້ນະ ລຽບຄອງຫຼັງຟາມໝູເດີນີ້. ຟັງແມ່ ສຽງໝູຮ້ອງອາກໆໆໆ ພີ່ນ້ອງເອີຍ. ຈະໃສ່ໄປລຽບໆ ນີ້ແຫຼະເດີພີ່ນ້ອງເດີ 17 ຫຼັງຄືເກົ່າເດີພີ່ນ້ອງ. ໃສ່ແລ້ວກໍມື້ໜຶ່ງຈັ່ງຈະພາຢາມອີກບາດໜຶ່ງເນາະ ພີ່ນ້ອງ. ບາດນີ້ບ່າວຈັນຈະພາພີ່ນ້ອງຢາມລົງໄປເບິ່ງກ່ອນ ຕົວໃດຖືກຈັ່ງຈະຖ່າຍເດີ. ມາດັກໜູລຽບຟາມໝູພີ່ນ້ອງ ຟາມໝູນີ້ ຢູ່ນີ້ລະຟາມໝູນະນີ້ ເຂົາເຮັດກຳແພງນີ້. ຟັງແມ່ ສຽງໝູນະ. ບ່າວຈັນຈະພາຢາມໄປກ່ອນ ຕົວໃດຖືກແລ້ວຈຶ່ງຈະຖ່າຍ ຕົວໃດບໍ່ຖືກກໍຊິບໍ່ຖ່າຍໃຫ້ເນາະພີ່ນ້ອງເນາະ. ພາຢາມໄປເລີຍ. ກໍມື້ນີ້ນະ ບໍ່ໄດ້ເຂົ້າປ່າເຂົ້າພູເດີ ຢູ່ບ່ອນຕາມລຽບຄອງ ອັນນ່າ ແຄມ ອັນນ່າ ຂອງຟາມໝູນີ້ແຫຼະພີ່ນ້ອງເອີຍ. ຕາມນ້ຳ ເພາະນົກ ອາໄສນົກລົງມາກິນນ້ຳຫັ້ນນະ ແລ້ວບ່າວຈັນກໍຄືເລີຍວ່າມາໃສ່ໄວ້ນະ. ໄປ ໂອ້ຍ ເສັດລຽບຮ້ອຍພີ່ນ້ອງ ເສັດລຽບຮ້ອຍນີ້ ນີ້ ເສັດບັງກອງດອງ ພີ່ນ້ອງເອີຍ. ນີ້ ກັບເຫຼັກເຮົາໄດ້ຜົນນີ້ ເສັດບັງກອງດອງແລ້ວນີ້ ພີ່ນ້ອງ. ໂອ້ ພໍດີ ມົດກໍມາກິນພີ່ນ້ອງເອີຍ ນີ້ ຕັບສົບເລີຍພີ່ນ້ອງເອີຍ. ແມ່ນ ໝານໆ ຊ້ຳບາດນີ້ນະ. ມາແລ້ວ ດັກນົກຟາມໝູພີ່ນ້ອງເອີຍ ດັກນົກຢູ່ຟາມໝູ ນີ້ ນີ້ ພີ່ນ້ອງ. ໂອ້ຍ ແຕ່ວ່າເສຍດາຍມີມົດນະພີ່ນ້ອງ. ແຕ້ມສອງ ເກັບ ເກັບ ເກັບ. ແຕ້ມທີສາມມາແລ້ວ ແຕ້ມທີສາມ ກັບເຫຼັກດັກນົກຟາມໝູພີ່ນ້ອງ. ນີ້ ເສັດຮຽບຮ້ອຍ ແຕ່ວ່ານົກ ໂອ້ ມີມົດຕອມໄວ້ພີ່ນ້ອງເອີຍ ມົດນະ ຫາກະໃສ່ເດ້ ຫາກະໃສ່ແຕ່ມົດນະ. ໂອ້ ພີ່ນ້ອງ ນະ ພີ່ນ້ອງເອີຍ ມົດ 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 ສາມແຕ້ມແລ້ວພີ່ນ້ອງເອີຍ ແຕ້ມທີສາມແລ້ວ ເກັບ ເກັບ ເກັບ. ໄປເບິ່ງຕໍ່ ຈະມີແຕ້ມທີສີ່ບໍ່? ຈະມີແຕ້ມທີສີ່ບໍ່? ແຕ້ມສີ່ເຮົາຈະມາບໍ່? ໃສ່ຢູ່ບ່ອນພຸ້ນ ມັນອາໄສມາກິນນ້ຳນີ້ນະພີ່ນ້ອງນີ້ ເປັນແຖວຟາມໝູນະ. ອັນນີ້ນະ ນ້ຳຂີ້ໝູເຂົາເຈົ້າ ນ້ຳກະເສດເຂົາປ່ອຍລົງຊື່ໆ ພີ່ນ້ອງ ນີ້ນະ. ໂອ້ ຫຼັງນີ້ຍັງບໍ່ລັນນີ້ ນີ້ ຫຼັງນີ້ຍັງຢູ່ນະ. ໄປ ລົງຫຼັງຕໍ່ໄປ. ຫຼັງນີ້ເອົາບໍ່? ຫຼັງນີ້ນະ ນົກຫຼາຍໄດ໋ພີ່ນ້ອງ. ຫຼັງນີ້ເດີ ເສັດລຽບຮ້ອຍບໍ່? ລັນບໍ່? ໂອ້ ຫຼັງນີ້ຍັງບໍ່ລັນ. ໂອ້ຍ ມົດກິນເຫຍື່ອພີ່ນ້ອງ. ໂອ້ ມັນມີມົດນະພີ່ນ້ອງເອີຍ ຄັນບໍ່ມີມົດກໍຈະກິນຢູ່. ແບບນີ້ຈະໄດ້ ພີ່ນ້ອງ ເຮົາຈົນຈະໄດ້ໃສ່ແຕ່ຮອບດຽວແລ້ວ ບໍ່ມີເຫຍື່ອ ເພາະວ່າມົດກິນເຫຍື່ອໄວໂພດພີ່ນ້ອງນີ້. ເກັບ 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 ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ພີ່ນ້ອງ ທຳອິດກໍເວົ້າ ຈັນກໍວ່າຊິບໍ່ເກັບເອົາລະ ແຕ່ວ່າມາເບິ່ງນະ ມົດຫັ້ນ ມັນແບບວ່າຢູ່ແຄມນ້ຳ ແລ້ວກໍມົດກໍລົງນ້ຳ ລົງໜອງຫຍັງກໍລົງນ້ຳຫັ້ນນະ. ແຕ່ນົກກໍຮັກພໍຖືກຢູ່ ຫາກໍໃສ່ບໍ່ຮອດ 30 ນາທີ ເກັບມາແລ້ວ ວ່າ ກໍເລີຍວ່າເກັບກັບຊະ ບັດນີ້ຊິເກັບເອົາເລີຍ ເກັບຈົນໝົດເລີຍລະ ບັດນີ້ຊິບໍ່ໃສ່ລະ ເພາະວ່າເຫຍື່ອຫັ້ນມົດຕອມຫຼາຍໂພດພີ່ນ້ອງ. ມົດຕອມແລ້ວກໍກິນເຫຍື່ອ ເຫຍື່ອເບົາຈັນໝົດລະ ບໍ່ມີລະ ບໍ່ຊັ້ນປະໄວ້ 11 12 ໂມງຈຶ່ງຈະມາຢາມໃຫ້ພີ່ນ້ອງເບິ່ງອີກວ່າຊັ້ນລະ. ໄປ ຍັງມີກັບສອງຫຼັງ ສາມຫຼັງນີ້ລະ ຢາມເລີຍ ຖືກດອກ. ມີຫຼັງໜຶ່ງ ສຽງນົກນັ້ນມີຢູ່ ສຽງນົກຫຼັງນີ້ກໍລັນບໍ່? ບໍ່ລັນເທື່ອນີ້ ແຕ່ວ່າບໍ່ລັນກໍນີ້ ມົດຂຶ້ນເຫຍື່ອໝົດພີ່ນ້ອງ ເອົາບໍ່ໄດ້ພີ່ນ້ອງເອີຍ. ໂອ້ຍ ມົດນະ ນະ ເຫັນບໍ່? ມັນໃສ່ບໍ່ໄດ້ພີ່ນ້ອງ ນີ້. ໂອ້ ນີ້ ພີ່ນ້ອງ ມົດເອົາແທ້ເອົາວ່າ. ໂອ້ ກັບດີໃສ່ມື ບໍ່ໄດ້ ບໍ່ໄດ້ ເກັບເລີຍ ແບບນີ້ນະ. ມົດ ໂອ້ຍ ມົດ ເປັນແຕ່ມົດພີ່ນ້ອງເອີຍ ບໍ່ໄຫວ ບໍ່ໄຫວ ບໍ່ໄດ້ ອັນນີ້ໃສ່ຕໍ່ໄປກໍບໍ່ໄດ້ກິນດອກ ມົດຫຼາຍພີ່ນ້ອງ. ຕາຍ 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 ມົດແທ້ມົດວ່າ. ເບິ່ງຫຼັງນີ້ ເປັນຕົ້ນປະເດີນຢູ່ນີ້ ນົກໃຫຍ່ນີ້ມີ ຫຼັງນີ້ບໍ່ລັນ ຫຼັງນີ້ຍັງບໍ່ລັນ ຍັງກາງຢູ່ຫຼັງນີ້ນີ້ ກາງຢູ່ກໍຈະເກັບແລ້ວພີ່ນ້ອງ. ນີ້ກໍນີ້ ມົດກຳລັງເລີ່ມຂຶ້ນແລ້ວນີ້ ເບິ່ງນີ້ ເຫັນບໍ່ນີ້ ມັນໃສ່ບໍ່ໄຫວພີ່ນ້ອງເອີຍ. ໂອ້ ອັນນີ້ນີ້ ຍັງເຫຼືອຫຼັງສຸດທ້າຍຢູ່ນີ້ແຫຼະ ເກັບເລີຍຊະພີ່ນ້ອງເອີຍ. ໂອ້ ບໍ່ໄຫວ ບໍ່ໄຫວ ມົດ ມົດຫຼາຍໂພດ. ຫຼັງນີ້ເດີ ນີ້ຫຼັງນີ້ລັນຢູ່ແຕ່ບໍ່ຖືກ. ໂອ້ ເສຍດາຍວ່າ ລັນບໍ່ຕິດພີ່ນ້ອງເອີຍ ນີ້. ເອີຍເນາະ ຫຼັງນີ້ນະ ລັນບໍ່ຖືກ ເກັບໝົດແລ້ວ. ເກັບອັນນ່າ ເກັບກັບກ່ອນພີ່ນ້ອງ. ທຳອິດກໍວ່າຈະໃສ່ຕໍ່ລະພີ່ນ້ອງເອີຍ. ໂອ້ ບໍ່ໄຫວ ບໍ່ໄຫວ ມົດທຸກບ່ອນ ມົດຂຶ້ນເອົາແທ້ວ່າ. ເກັບໝົດຊະ ເກັບມາແລ້ວນີ້ ເກັບໄດ້ສາມສີ່ຫຼັງແລ້ວ ເກັບແລ້ວໄປເຮືອນແລ້ວ ສະແດງວ່າຮອບນີ້ຈະໄດ້ແຕ່ນົກສາມໂຕນີ້ລະ. ເອົາ ເຮົາຈະຂໍອະນຸຍາດເກັບກັນເດີພີ່ນ້ອງ ເກັບກັບແລ້ວກໍອັນນັ້ນກັນເລີຍພີ່ນ້ອງເອີຍ. ນີ້ ອັນນີ້ເປັນຟາມໝູນີ້ ເຂົາເຈົ້າເຮັດກຳແພງເນາະພີ່ນ້ອງນີ້ ກຳແພງນີ້ ຟາມໝູ. ອັນນີ້ນະເປັນຄອງ ເອົາຈັນດັກແຖວນີ້ນະ ມັນຈະເປັນຄອງມີນ້ຳໜ້ອຍໜຶ່ງນີ້. ອັນນີ້ກໍເສັ້ນທາງອັນນ່າ ລົດທ່ຽວເນາະ ຄົນໄປຄົນມາທາງນັ້ນກໍເປັນແຕ່ບ້ານຄົນໝົດນີ້. ນີ້ ມັນຈະມີຄອງແບບນີ້ຂຶ້ນໆໄປນີ້ນະ. ກໍມາແນະນຳແລ້ວກໍຊີ້ບັນຍາກາດໃຫ້ພີ່ນ້ອງໄດ້ເບິ່ງຊື່ໆເດີເນາະພີ່ນ້ອງເນາະ. ແຕ່ກໍຄັນມາຮອດນີ້ມາໄດ້ມາດັກນຳກັນກໍຊິມ່ວນຢູ່ພີ່ນ້ອງ. ໄປ ອາຈານຂໍອະນຸຍາດເກັບແລ້ວກໍກັບຊະ ໄດ້ສະແດງວ່າຈະໄດ້ນົກສາມໂຕນີ້ລະ. ນີ້ຫຼັງສຸດທ້າຍເຮົາຄິດວ່າບໍ່ໝານເທົ່າໃດ ເກັບນີ້ ນີ້ນົກທະລຸຫົວຂາວພີ່ນ້ອງເອີຍ ນີ້ ແມ່ນ ຫາກະໃສ່ປະມານ 30 ນາທີນີ້ແຫຼະ ໄດ້ສີ່ແຕ້ມແລ້ວພີ່ນ້ອງເອີຍ. ນັ້ນ ກະສ່ຳນີ້ກະພໍແລ້ວພີ່ນ້ອງເອີຍ ໄດ້ຢູ່ໄດ້ກິນ ໄດ້ປີ້ງແລ້ວບັດນີ້ນະ ແຊບໆແລ້ວ. ເອົາ ເກັບແລ້ວກະສະຫຼຸບກັນເລີຍ. ພີ່ນ້ອງ ການຢາມກັບຂອງບ່າວຈັນນີ້ ໃສ່ປະມານ 30 ນາທີ ບ່າວຈັນເກັບສີ່ແຕ້ມແລ້ວພີ່ນ້ອງເອີຍ. ມັນໝົດຫຼາຍໂພດວ່າ ບ່າວຈັນວ່າຈະດັກຕໍ່ລະ ແຕ່ວ່າຈະໃສ່ຕໍ່ ແລ້ວກໍເຫຍື່ອກໍພໍດີໝົດ ແລ້ວກໍມົດກໍຂຶ້ນຫຼາຍແລ້ວ ໂອ້ ໃສ່ບໍ່ໄຫວ ແລ້ວກໍເລີຍວ່າເກັບເລີຍ ທຳອິດກໍວ່າຊິບໍ່ເກັບ. ເອົາ ຂອບອົກຂອບໃຈທີ່ເຂົ້າມາຮັບຊົມ ສ່ຳນີ້ລະໄດ໋ພີ່ນ້ອງເອີຍ. ອຳລາພາຈາກ ຈາກອັນນ່າ ຟາມເປັດຟາມໄກ່ ຟາມໝູຟາມໝາ ຈາກຢູ່ທົ່ງຢູ່ທ່ານີ້ ຢູ່ທົ່ງນາລະນີ້ເນາະ ເປັນຫຼັງຟາມໝູ. ເວົ້າຄືເກົ່າເດີພີ່ນ້ອງເດີ ຢ້ຳຄືນຄືອີກເທື່ອໜຶ່ງນີ້ ເປັນຫຍັງ ໝາຍແບບວ່າຍຸງໆແຍງໆ ງົວຄວາຍເຂົາເລາະໝົດແລ້ວພີ່ນ້ອງເອີຍ. ກໍໃຊ່ ເອົາ ບ່າວຈັນກໍອຳລາພາຈາກກ່ອນ ພົບກັນໃນຄລິບຕໍ່ໄປ. ສະ ສຳລັບຄລິບນີ້ກໍສະແດງຄວາມຂອບໃຈເຂົ້າມາຕິດຕາມຮັບຊົມ ໄດ້ສີ່ແຕ້ມກໍໄດ້ລາບໄດ້ກ້ອຍລະພີ່ນ້ອງເອີຍ ປະມານນີ້ລະ ກັບບາດນີ້ນະ ພີ່ນ້ອງເອີຍ ນີ້ ຕາກບັນຍາກາດເນາະ ພີ່ນ້ອງ ບາຍບາຍ.